ຂີ່ດົນເຕີບແລ້ວພີ່ນ້ອງເນາະ ແຕ່ຊື້ມານີ້ກໍເກືອບປີແລ້ວ ເປັນລົດມືສອງພີ່ນ້ອງເນາະ ຕອນນັ້ນກໍ ໂອ້ ຢາງກໍຈົນຫ້ຽນໂຕເກົ່າ. ໂຕນີ້ກໍຊື້ເປັນຢາງມືສອງອີກພີ່ນ້ອງເນາະ ຊື້ໃສ່ ເພາະວ່າຊື້ມືໜຶ່ງມັນແພງພີ່ນ້ອງເອີຍ ບໍ່ໄຫວ ໃສ່ມືສອງ. ນ້ອງພັດໄຊ ຊີວິດນີ້ໃຊ້ແຕ່ຂອງມືສອງພີ່ນ້ອງເນາະ ລົດກໍຊື້ ຕອນຊື້ກໍເປັນລົດມືສອງພີ່ນ້ອງເອີຍ. ສົ່ງອັນນີ້ກໍທາງອັນອ້າຍຝາກມາໃຫ້ແຕ່ ຊື້ເທົ່າໃດອັນນີ້? ອັນນີ້ຫາ ມັນເປັນລົດທີ່ແບບວ່າເຂົາຮ້ອນເງິນ ແລະ ເຂົາຢາກປ່ອຍຕໍ່ໂຕນີ້ຫາ ເຂົາປ່ອຍໃຫ້ 15 ລ້ານ ແຕ່ວ່າ 15 ລ້ານ ໂຕນີ້ ແຕ່ວ່າໂຕນີ້ບໍ່ໄດ້ຊື້ສົດ ດາວເອົານຳເພິ່ນໂຕນີ້ກະ. ອໍ ຜ່ອນ. ແມ່ນ ຜ່ອນ ເວົ້າງ່າຍໆກະ. ເບິດແລ້ວບໍ່? ຜ່ອນເບິດແລ້ວ? ຍັງບໍ່ເບິດຊ້ຳນີ້ກະ. ໂອ້ ຍັງຄ້າງເທົ່າໃດຊະ? 5 ລ້ານ. ຍັງຄ້າງ 5 ລ້ານ. ແມ່ນ. ກະໃຊ້ໄປ 10 ເຫຼືອອີກ 5 ດຽວນີ້ກະ ຖອກເພິ່ນກ່ອນ 10 ລ້ານ. ແມ່ນ. ໂອ້ ຍັງເຫຼືອອີກ 5 ວ່າເປັນລົດມືສອງເນາະ ວ່າແລ້ວກໍໄດ້. ແມ່ນ ແຕ່ວ່າລົດກະມີ. ເອົາ ຖືວ່າເຈີໄດ້ເດີພີ່ນ້ອງ ເຈີແລ້ວທາງນ້ອງນ້ອຍພີ່ນ້ອງເນາະ ປອດໄພ ຍັງຄົບ 32 ພີ່ນ້ອງເນາະ. ຄົບເບິດເນາະ ແກ້ວເດ້ ບໍ່ໄດ້ຫັກ ບໍ່ໄດ້ແຕກໄປທາງໃດບໍ່? ບໍ່ ຢ້ານວ່າແຂ້ວມັນໄປຕຳລົ້ມມັນສະກີ ຢ້ານແຂ້ວຫັກ ແຕກຢູ່ທາງໃນ. ເອີຍ ພີ່ນ້ອງເນາະ ເອົາ ດີແລ້ວ FC ເພິ່ນກໍຊິຫາຍຫ່ວງ. ອ້າວ ພີ່ນ້ອງເອີຍເນາະ ຕອນນີ້ຍັງເອົາອັນລົດມາສ້ອມຢູ່ພີ່ນ້ອງເອີຍ. ມື້ນີ້ອາດຊິໄປວຽກສວຍແດ່ເດີ ປ່ຽນຢາງອີກພີ່ນ້ອງ ຢາງກໍເບິດຄັກເບິດແນ່ພີ່ນ້ອງເອີຍ ທັງໜ້າທັງຫຼັງເລີຍ. ປົກກະຕິແຫຼະ ຂີ່ດົນເຕີບແລ້ວພີ່ນ້ອງເນາະ ແຕ່ຊື້ມານີ້ກໍເກືອບປີແລ້ວ ເປັນລົດມືສອງພີ່ນ້ອງເນາະ ຕອນນັ້ນກໍ ໂອ້ ຢາງກໍຈົນຫ້ຽນໂຕເກົ່າເນາະ. ໂຕນີ້ກໍຊື້ເປັນຢາງມືສອງອີກພີ່ນ້ອງເນາະ ຊື້ໃສ່ ເພາະວ່າຊື້ມືໜຶ່ງມັນແພງພີ່ນ້ອງເອີຍ ບໍ່ໄຫວ ໃສ່ມືສອງ. ນ້ອງພັດໄຊ ຊີວິດນີ້ໃຊ້ແຕ່ຂອງມືສອງພີ່ນ້ອງເນາະ ລົດກໍຊື້ ຕອນຊື້ກໍເປັນລົດມືສອງພີ່ນ້ອງເອີຍ. ສົ່ງອັນນີ້ກໍທາງອັນອ້າຍຝາກມາໃຫ້ແຕ່ຝັ່ງໄທພີ່ນ້ອງເນາະ ທາງອ້າຍຮັກນ້ອງນ້ອຍຫັ້ນແຫຼະ ກັນພໍ່ແມ່ເພິ່ນແຫຼະ ມືສອງພີ່ນ້ອງເອີຍ. ທາງໜ້າກໍເບິດເບິດແຫຼະ ຊິໄດ້ປ່ຽນໂຕໜ້າກ່ອນ ໂຕຫຼັງຍັງພຸ້ນແຫຼະ ຖ້າໃຫ້ອັນນັ້ນພີ່ນ້ອງ ມັນບໍ່ມີຊ່ວງນີ້ ກຳລັງຫາຢູ່ ເສັ້ນໜຶ່ງກະປະມານ 500-600 ແຫຼະພີ່ນ້ອງ ຊື້ມືສອງ ຄັນມືໜຶ່ງກະພັນປາຍພຸ້ນເດ້ພີ່ນ້ອງເນາະ. ແລ້ວກໍສາຍພານນີ້ປ່ຽນໜັກຢູ່ພີ່ນ້ອງເອີຍ ສາຍພານນີ້ກະ 700-800 ພີ່ນ້ອງເນາະ. ຍັງຄາມືເພິ່ນອີກ ແລ້ວກໍປ່ຽນລູກຫຍັງມັນອີກພີ່ນ້ອງເນາະ ຫຼາຍຢ່າງຢູ່ມື້ນີ້ ໂອ້ ຈຸກຢູ່ພີ່ນ້ອງເອີຍ. ຄະແນນວ່າປ່ຽນຢາງອັນທັງໜ້າທັງຫຼັງໃໝ່ນີ້ກໍເສັ້ນລະພັນປາຍ ກໍສອງເສັ້ນກໍ 2000 ປາຍພຸ້ນແຫຼະເນາະ. ລວມທັງອັນສາຍພານອີກ 3000 3-4000 ມື້ນີ້ ໂທ້ ຈຸກຫຼາຍເຕີບພີ່ນ້ອງເນາະ. ແລະ ຈັກຊິຈັກໂມງກໍແລ້ວພີ່ນ້ອງເອີຍ. ຮັລໂຫຼ ໂອເຄ ພີ່ນ້ອງເນາະ ກີ້ນີ້ອັນ ໂອ້ຍ ລືມເປີດໄມ ພີ່ນ້ອງເນາະ ຄືວ່າເປີດຢູ່ວ່າ ເບິ່ງຢູ່ ແມ່ນ ຂີ່ລົດມາເຮົາລະໄປເບິ່ງເປີດໄມບໍ່ໄດ້ ພີ່ນ້ອງເນາະ. ດຽວເປັນຫຍັງ ດຽວຊິໃຫ້ FC ເບິ່ງຕອນຂີ່ມາ ພາກເອົາກໍໄດ້ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຢູ່ຝັ່ງລາວຝັ່ງໄທ ຫຼືວ່າຢູ່ທາງຕ່າງປະເທດ ພີ່ນ້ອງເນາະ. ກໍພົບພໍ້ກັນກັບນ້ອງພັດໄຊອີກແລ້ວເນາະ ເນາະ. ໂດຍ ເອົາ ພົບພໍ້ກັນຊ່ວງສວຍແດ່ພີ່ນ້ອງເອີຍ ມາມື້ນີ້ 12 ໂມງ ຂຶ້ນມາຮອດພີ້ພໍດີ 12 ໂມງປາຍໆ ພີ່ນ້ອງເນາະ. ໂດຍ ເພາະວ່າຊິມາແຕ່ເຊົ້ານີ້ພຸ້ນແຫຼະພີ່ນ້ອງເອີຍ ແຕ່ວ່າເອົາລົດໄປແປງພີ່ນ້ອງເນາະ ລົດກະເພພ້ອມກັນແທ້ໆ ພີ່ນ້ອງເນາະ ແປງໝົດສອງຄັນເລີຍ. ລົດນ້ອງຊາຍທີ່ຂີ່ໄປໂຮງຮຽນນະກະເພພີ່ນ້ອງເນາະ ເອົາໄປສ້ອມ 2 ຊົ່ວໂມງຍັງບໍ່ແລ້ວພີ່ນ້ອງເອີຍ. ແລ້ວກໍລົດຄັນໜຶ່ງກໍປະໃຫ້ແມ່ຂີ່ ແລ້ວກໍເອົາໄປສ້ອມນຳ ຄັນນະກໍມັນດັງ ຈັກມັນດັງຫຍັງ ໄປໃຫ້ພໍ່ແປງນຳພີ່ນ້ອງເອີຍ. ຍັງວ່າເພພ້ອມກັນ ຍັງດີແຕ່ວ່າໄດ້ລົດສາວເບວມາມື້ນີ້ພີ່ນ້ອງເນາະ. ໂດຍ ທີແລກວ່າເຊັດວ່າບໍ່ໄດ້ໄປວຽກໄປງານແທ້ໆ ມື້ນີ້ເນາະ. ຍັງໄຄພີ່ນ້ອງເອີຍ ເກືອບແມ່ນບໍ່ໄດ້ມາວຽກແລ້ວມື້ນີ້. ໂດຍ ມາກໍແບບນຸ່ງຕຸງນັງແດ່ ມາມື້ນີ້ກໍໄດ້ພີ່ນ້ອງເນາະ. ເຄື່ອງຂອງຫຼາຍກວ່າ ໂດຍ ເຄື່ອງຫຼາຍນີ້ ນີ້ກໍຍັງບໍ່ທັນເບິດຊ້ຳພີ່ນ້ອງເນາະ ເອົາມາບໍ່ໄດ້ພີ່ນ້ອງເອີຍ ມາສ່ຳນີ້ກ່ອນ. ເກືອບອັນນັ້ນອີກພີ່ນ້ອງເອີຍ ມາກະເກືອບງານເຂົ້າພີ່ນ້ອງເອີຍ ອັນນ້ຳມັນລົດກໍເບິດ ວ່າຊິມາເຕີມແຖວດົງເຫັນກະແຖວບ້ານພໍ່ຊ່າງຫັ້ນນະພີ່ນ້ອງ ປ້ຳປິດພີ່ນ້ອງ ສອງປ້ຳປິດເບິດສອງ ເຊັດວ່າ ໂດຍ ຄຶດໜັກບາດນີ້ ຈົນໄດ້ເປັນແວ່ເຕີມນ້ຳມັນຂ້າງທາງພີ່ນ້ອງ ເຕີມຢູ່ອັນຮ້ານຄ້າ ເຕີມນ້ຳມັນຕຸກພີ່ນ້ອງເອີຍ. ໂດຍ ໃສ່ 20 ພັນ ຢ້ານມັນອັນ ຢ້ານໄດ້ຈູງ ມາແລ້ວມາຮອດດົງເຫັນ ໄຄແຕ່ຍັງມີປ້ຳໜຶ່ງພີ່ນ້ອງ ເພິ່ນເປີດ. ໂດຍ ເຕີມເຕັມຖັງ ເມື່ອກີ້ນີ້ 70 ພັນພີ່ນ້ອງເອີຍ ລວມມື້ນີ້ເຕີມນ້ຳມັນເຕັມທັງອັນໂຕນັ້ນພ້ອມ ພໍດີ 90 ພັນພີ່ນ້ອງເນາະ. ເກືອບແສນ ເກືອບແສນໜຶ່ງ ເຕັມຄັນນີ້ເນາະ. ນ້ຳມັນເກົ່າກໍເຫຼືອ ຖືວ່າໃຫຍ່ກວ່າຖັງຂ້ອຍ ຖັງລົດເມຂ້ອຍມີແຕ່ໃຊ້ໄດ້ແຕ່ 60 ລົດ. ໂອ້ຍ ມີແຫບຄໍແຕ່ບັດນີ້ ແປັບໜຶ່ງພີ່ນ້ອງເນາະ ແປັບໜຶ່ງ ແປັບໜຶ່ງ ກິນນ້ຳກ່ອນ. ເຫັນບໍ່? ສະເໝືອກ່ອນ ເພິ່ນຫາຍໃຈກ່ອນເນາະ. ໂອ້ຍ ລົດ ອັນ ລົດເຈົ້າບໍ່? ລົດ ແມ່ນ ເປັນລົດສາວເບວ ຄືລົດຄອບຄົວຫັ້ນແຫຼະເນາະ. ແມ່ນ ເບິດເຮືອນມີລົດຈັກຄັນ? ຖ້າວ່າຄັນໃໝ່ສຸດນະ ມີຢູ່ສອງຄັນ. ຄັນ ບໍ່ ລົດ ສະເພາະລົດເຈົ້າເອງ. ລົດ ລົດຄອບຄົວ ລົດຄອບຄົວມີສອງ ຂອງພໍ່ໜຶ່ງ ແຕ່ວ່າເປັນລົດແບບເກົ່າແຮງແລ້ວ ເວົ້າງ່າຍໆ ຄືຮ້າງແລ້ວ ເວົ້າງ່າຍໆ ກະ ໂຕນີ້ເປັນຄັນໃໝ່ ໂຕນີ້ ອັນນີ້ນີ້ຫາກະຊື້ບໍ່? ແມ່ນ ຫາກະຊື້. ຄັນໂຕໜຶ່ງຫາເປັນອັນໂກບກໍບໍ່ມີແລ້ວເນາະ. ບໍ່ມີ ບໍ່ຂີ່ ພີ່ນ້ອງເອີຍ. ແມ່ນ ເຫັນແຕ່ເຄື່ອງໃນນະ ເວົ້າງ່າຍໆ ກະ ຄັນວ່າອັນ ຈະອັນໃດ ຄົນກໍຍັງເຫຼືອແຕ່ເຄື່ອງໃນບໍ່? ແມ່ນ ເຫຼືອແຕ່ກະດູກຊະ ວ່າຊັ້ນຊະ. ຊີ້ນໜັງໄປເບິດແລ້ວ ແມ່ນ ພີ່ນ້ອງເອີຍ. ຊື້ເທົ່າໃດອັນນີ້? ອັນນີ້ຫາ ມັນເປັນລົດທີ່ແບບວ່າເຂົາຮ້ອນເງິນ ແລະເຂົາຢາກປ່ອຍຕໍ່ໂຕນີ້ຫາ. ເຂົາປ່ອຍໃຫ້ 15 ລ້ານ ແຕ່ວ່າ 15 ລ້ານ ໂຕນີ້ ແຕ່ວ່າໂຕນີ້ບໍ່ໄດ້ຊື້ສົດ ດາວເອົານຳເພິ່ນໂຕນີ້ກະ. ອໍ ຜ່ອນ. ແມ່ນ ຜ່ອນ ເວົ້າງ່າຍໆ ກະ. ເບິດແລ້ວບໍ່? ຜ່ອນເບິດແລ້ວ. ຍັງບໍ່ເບິດຊ້ຳນີ້ກະ. ໂອ້ ຍັງຄ້າງເທົ່າໃດຊະ? 5 ລ້ານ. ຍັງຄ້າງ 5 ລ້ານ. ແມ່ນ. ກໍໃຊ້ໄປ 10 ເຫຼືອອີກ 5 ດຽວນີ້ກໍ ຖອກເພິ່ນກ່ອນ 10 ລ້ານ. ແມ່ນ. ໂອ້ ຍັງເຫຼືອອີກ 5 ເພາະວ່າເປັນລົດມືສອງເນາະ ເວົ້າແລ້ວກໍໄດ້. ແມ່ນ ແຕ່ວ່າລົດກໍມີເອກະສານຄົບ ບໍ່ແມ່ນລົດເຖື່ອນ. ໂດຍ ໂດຍ ເປັນເວັບຮ້ອຍພີ່ນ້ອງເນາະ. ໂດຍ. ກະຍັງໃໝ່ຢູ່ມືສອງ ແຕ່ວ່າເພິ່ນຮັກສາດີພີ່ນ້ອງເນາະ. ໂດຍ. ກະຊື້ແຕ່ດົນແລ້ວແຫຼະພີ່ນ້ອງເນາະ ແຕ່ວ່າເພິ່ນ ຊ່ວງນັ້ນນະ ຊ່ວງນ້ອງບັດໄຊ ເພິ່ນຊື້ຊ່ວງນ້ອງບັດໄຊໄປ ເຮັດວຽກຢູ່ຕ່າງແຂວງ ພີ່ນ້ອງເອີຍ. ທາງສາວເບວເພິ່ນບໍ່ມີລົດຂີ່ ໂດຍ ວ່າຢູ່ເຮືອນກະ ຄືເພິ່ນເວົ້າ ມີລົດສອງຄັນ. ແມ່ນ ແລ້ວບັດນີ້ລົດຄັນໜຶ່ງກໍເປັນລົດພໍ່ເນາະ. ແມ່ນ ລົດພໍ່ກໍມັນ ຂໍໂທດນຳ ບໍ່ແມ່ນວ່າດູຖູກຫຍັງພີ່ນ້ອງ ລົດອີຫ້າງ. ໂດຍ ລົດໂຄລາ ລົດອີຫ້າງ ຕາກໍບໍ່ໄດ້ມີຫວາ? ບໍ່ມີ ຕາກໍມີແຕ່ ໄປໂຄມເອົາ. ຕານີ້ເຮົາ ພີ່ນ້ອງເອີຍ. ອ້າວ ຍັງຄ້າງຢູ່ 5 ລ້ານຕິ? ໂດຍ ຍັງຄ້າງຢູ່ 5 ລ້ານ. ເຮັດແນວໃດບາດນີ້ ວຽກກໍອອກເລີຍ ຫາເງິນໃຊ້ ໃຊ້ເພິ່ນ ຢືມນ້ອງນ້ອຍເດີ. ໂດຍ ນ້ອງນ້ອຍເງິນຫຼາຍ ນ້ອງນ້ອຍນີ້ ວ່າຊິມາຢືມເພິ່ນຢູ່ມື້ນີ້ກະ. ໄປໃສຕູ້? ວ່າຊິໄປລ້ຽງຄວາຍ ເຂົາໄປຢາ ໄປລ້ຽງຄວາຍ. ເບິ່ງອີກກ່ອນ ຢ້ານອັນກ້ອງມັນຕັດ ພີ່ນ້ອງເນາະ. ມາ ອາກາດມັນແຮງຮ້ອນຊ້ຳເນາະມື້ນີ້ເນາະ. ຮ້ອນອ້າວ ພີ່ນ້ອງເອີຍ. ອ້າຍ ຊິຮ້ອນ ແຕ່ເຊົ້າແຕ່ຊ້ຽວ ພີ່ນ້ອງເອີຍ. ອ້າວ ເຄື່ອງຂອງເຕັມ ພີ່ນ້ອງເນາະ. ນີ້ແຫຼະ ເຕັມແມັກ ລົດເພິ່ນຊື້ມາປະມານ 4-5 ເດືອນເນາະ. ແມ່ນ ຊື້ ເພາະຊ່ວງນ້ອງບໍ່ໃສ່ໄປພຸ້ນກໍປະມານ 4 ເດືອນ. ແຕ່ກີ້ໄປວຽກໄປງານເນາະ ໃຫ້ພໍ່ ໃຫ້ເພິ່ນ ໃຫ້ພໍ່ໃຫ້ແມ່ມາສົ່ງ. ໂດຍ ແຕ່ນ້ອງບໍ່ໃສ່ເມືອແຕ່ວຽກແຕ່ງານແລ້ວໄປຮັບໄປສົ່ງເພິ່ນຢູ່ເຮືອນ ພີ່ນ້ອງເອີຍ. ໂດຍ ແລ້ວບັດນີ້ມັນຍາກ ເພິ່ນກໍເລີຍວ່າຕັດສິນໃຈຊື້ເນາະ ພໍດີແບບ ແມ່ນ ມີໂອກາດວ່າຊັ້ນຊະ ພີ່ນ້ອງເອີຍ. ເພິ່ນກໍຢາກ ທາງອັນເຈົ້າຂອງມັນກໍຮ້ອນເງິນ. ໂດຍ ແມ່ນ ແລ້ວເພິ່ນເລີຍຢາກປ່ອຍຕໍ່ ພີ່ນ້ອງເອີຍ. ທາງນີ້ກໍເລີຍວ່າ ເອົ້າ ທາງນີ້ກໍບໍ່ມີລົດຂີ່ ເງິນກໍບໍ່ມີ ກໍເລີຍວ່າເພິ່ນໃຫ້ດາວຕິ. ໂດຍ ຍັງດີທີ່ວ່າເພິ່ນໃຫ້ດາວໄດ້ເນາະ. ແມ່ນ ຊັ້ນແຫຼະ ເສຍດາຍ ຄັນເອົາໄປຊື້ອັນໂລງຫ້າງນີ້ ໂອ້ 6-7 ໝື່ນບາດພຸ້ນເດ້ນີ້ ພີ່ນ້ອງເນາະ. ໂດຍ ໂລງຫ້າງນີ້ບໍ່ໄດ້ຖືກໆເດ້ນີ້ຮະ ເພາະມັນເປັນລົດໄທ ພີ່ນ້ອງເອີຍ. ແມ່ນ ເປັນເວັບຮ້ອຍ ເວັບຮ້ອຍປະພ້າວ ບ້ານເຮົາເອີ້ນ ສີຂຽວຫົວເປັດ. ໂດຍ ແຕ່ກໍຍັງຂີ່ມ່ວນຢູ່ ໂດຍ ພີ່ນ້ອງເນາະ. ເອົາ ສູ້ໆ ສູ້ໆເນາະ ສູ້ໄປ ແລະ ຖ່າຍຄລິບຖ່າຍຫຍັງກະຊິໃຫ້ຢູ່ດອກ ເດືອນລະ 500 ບາດ. ໂອ້ຍ ຢູ່ໄດ້ ຢູ່ໄດ້. ມາ ບັດນີ້ ຈັບມາສຳພາດທາງນ້ອງສາວກ່ອນ ພີ່ນ້ອງເນາະ. ສະບາຍດີລະ. ໂດຍ ສະບາຍດີ. ມາທາງນີ້ບໍ່ ມັນຈັ່ງແຈ້ງ ປີນມາພີ້ກໍໄດ້. ແຈ້ງບໍ່? ໂດຍ ເອົາ ຮ້ອນບໍ່? ຮ້ອນບໍ່? ຮ້ອນຢູ່. ຢ່າບອກວ່າຍັງງຶກຫົວ. ຫົວເລີຍເນາະ. ເອົາ ຕອບວ່າ ໂດຍ ໂດຍ ກໍຮ້ອນຢູ່. ລຶ້ງ ມັນລຶ້ງ ພີ່ນ້ອງເອີຍ ບອກເລີຍວ່າໃຫ້ໃຊ້ສຽງເອົາ. ຢູ່ແລ້ວຢາກງຶກແບບນີ້. ເອົາ ຄືວ່າແຫຼະ ລຶ້ງແລ້ວຕິ. ໂດຍ ເປັນຈັ່ງໃດມື້ວານນີ້ ໄປຊິໄດ້ມາ? ໄປດົງເຫັນ ໄປດົງເຫັນ ໄປດົງເຫັນແລ້ວບໍ່ມີລົດມາບາດ. ໄປແນວໃດ? ຕອນທຳອິດຂຶ້ນລົດໝູ່ໄປ. ໃຊ່ວ່ານັ່ງລົດໂດຍສານ? ຂຶ້ນລົດໝູ່. ນີ້ ເວົ້າແນວໃດ? ຂ້ອຍມີຄລິບເດ້ ມື້ວານນີ້ຕອນຈະໂທຫາ ຂ້ອຍຖ່າຍຄລິບນຳເດ້. ເບິ່ງຢູ່ ແຕ່ວ່າຂຶ້ນລົດໝູ່ນີ້. ເຂົ້າໄປວັດມະຫາໂຊກວານ. ຂີ່ລົດໄປດົງເຫັນ. ໂດຍ ໄປຫຍັງຫັ້ນນະ? ແບບໂທລະສັບມັນເຂົ້າເຟສ ຈັ່ງມັນເຂົ້າແຫຼະ ມັນເຂົ້າແລ້ວແບບມັນວ່າງເອົາເອງມັນນະ ມັນແບບ ມັນເຂົ້າແລ້ວມັນເດ້ງບໍ່? ແມ່ນເລີຍ. ເພາະວ່າບໍ່ແມ່ນຫຍັງດອກ ພີ່ນ້ອງເອີຍເນາະ. ໂດຍ ທາງພໍ່ກັບແມ່ຮັກເຈົ້າຫັ້ນແຫຼະ ເພິ່ນກໍເປັນຫ່ວງ ຫຼັງຈາກທີ່ວ່າເພິ່ນສົ່ງເຄື່ອງສົ່ງຂອງມາໃຫ້ມື້ຊືນນັ້ນເນາະ. ໂດຍ ມື້ຊືນນັ້ນ ແລ້ວບັດນີ້ຕິດຕໍ່ຫານ້ອງນ້ອຍບໍ່ໄດ້ ພີ່ນ້ອງເອີຍ ມື້ນັ້ນນະ. ໂດຍ ເພິ່ນໄດ້ທັກຫານ້ອງບັດໄຊ ໂທຫານ້ອງບັດໄຊວ່າ ເປັນຈັ່ງໃດວ່າລູກສາວແມ່ຄືອັນຕິດຕໍ່ບໍ່ໄດ້ວ່າຊັ້ນເນາະ. ໂດຍ ແຊັດຫາກໍບໍ່ຕອບ ໂທຫາກໍບໍ່ຮັບ ເພິ່ນວ່າ. ນ້ອງບັດໄຊກໍເລີຍອັນ ດຽວຊິລອງໂທເບິ່ງວ່າ ດຽວຊິໂທຫາທາງນ້ອງເພິ່ນເບິ່ງວ່າເປັນຈັ່ງໃດ. ບໍ່ແມ່ນຫຍັງດອກ ຢ້ານວ່າມື້ນັ້ນມັນຝົນຕົກແຮງ ພີ່ນ້ອງເອີຍ. ໂດຍ ຢ້ານວ່າຍ່າງເມືອນຳທາງ ຢ້ານວ່າພະລາດອັນລົ້ມຫົວອັນ ລົ້ມຖືກອັນໄມ້ສຽບກົ້ນລະບໍ່ວະ. ບໍ່ແມ່ນເປັນຫຍັງດອກ ພີ່ນ້ອງເນາະ ອີກຢ່າງ ໂດຍ ນ້ອງເພິ່ນກໍເປັນແມ່ຍ່າແມ່ຍິງ ພີ່ນ້ອງເອີຍ. ກໍອີຕົນນັ້ນແຫຼະ ເປັນຫ່ວງ. ໂດຍ ໄປແປງໂທລະສັບ ອັນນັ້ນຕິ ໂທລະສັບ ອັນນີ້ກໍກົດມາຢາກຕາຍ ທາງກະແປງນັ້ນ. ຮະ? ຈັກມັນເປັນຫຍັງ ສາກໃສ່ໄຟນີ້ມັນຢາກຕາຍໄວ. ກົ້ນໂຕໃດ? ໂຕໜ່ວຍໃໝ່ຫະ? ໜ່ວຍ ບໍ່ ໜ່ວຍເກົ່າ ໜ່ວຍເກົ່າຫັ້ນ ໜ່ວຍໃໝ່ເຮົາຈັກຍ້າຍເຟສລະ ບໍ່ໄດ້ຍ້າຍຊ້ຳ. ອັນຍັງບໍ່ໄດ້ຍ້າຍຊ້ຳ? ຍັງ. ໄປວັນນີ້ຄືໄປບໍ່ຍ້າຍໃຫ້ເລີຍ? ບໍ່ໄດ້ຍ້າຍວັນ. ອ້າວ ໄປເບິດມື້ເລີຍບໍ່ວານນີ້? ໄປຈັກໂມງຕອນໄປນະ? ໄປ 7 ໂມງເຄິ່ງນີ້ແຫຼະ. ໄປແຕ່ 7 ໂມງເຄິ່ງ? ໂດຍ. ໄປແລ້ວບໍ່ມີລົດລົງ ຍາມລົດຍັງບໍ່ທັນໄດ້ລົງ. ມາຈັກໂມງມາ? ມາປະມານຫວ່າງ 1 ໂມງເຄິ່ງ. 1 ໂມງເຄິ່ງ ປະມານນີ້ແຫຼະ. ທີແລກເພິ່ນໂທຫານ້ອງບັດໄຊຫາ ນ້ອງບັດໄຊຫາຢູ່ເຮືອນນ້ອງອູນ້ອງອີ ວານນີ້ກຳລັງຖ່າຍຄລິບກັບພໍ່ຊ່າງ ພີ່ນ້ອງເອີຍ ວານນີ້. ກໍເລີຍໂທ ເພິ່ນເລີຍວ່າບໍ່ມີລົດເມືອອ້າຍວ່າ ມາຮັບເຮົາແດ່ ເພິ່ນວ່າ. ທາງນ້ອງບັດໄຊເພິ່ນມາກັບທາງສາວເບວ ພີ່ນ້ອງເອີຍ ເພາະວ່າອີກຢ່າງຂີ່ລົດຈັກ. ບັດໄຊກໍເລີຍຖາມນ້ອງເພິ່ນວ່າ ລົດແຖວຫັ້ນ ລົດນຳທາງນຳຫຍັງກໍບໍ່ມີບໍ່? ເພິ່ນວ່າບໍ່ມີວ່າ. ແລ້ວເປັນທີແລກນ້ອງບັດໄຊກໍວ່າອອກໄປຜູ້ແລກ ພີ່ນ້ອງເນາະ ກໍສອງຈິດສອງໃຈແດ່ ພີ່ນ້ອງເນາະ. ສອງຈິດສອງໃຈແດ່ວ່າຊິມາປະສາວເບວນີ້ໄວ້ຢູ່ຖຽງນ້ອງນ້ອຍກ່ອນບໍ່ ແລ້ວຈັ່ງຊິໄປຮັບພຸ້ນ ຢ້ານເພິ່ນບໍ່ກ້າຢູ່. ໂດຍ. ກໍເລີຍວ່າຕັດສິນໃຈອອກໄປພຸ້ນນຳກັນເລີຍ ພີ່ນ້ອງເນາະ. ລົງເຫັນເພິ່ນໄປຮອດຄົວ ໂທຫານ້ອງນ້ອຍບໍ່ໄດ້ບາດນີ້ ພີ່ນ້ອງເອີຍ. ໂທຫາໄດ້ກໍໂທບໍ່ໄດ້ ວ່າຊິເຂົ້າມາອັດສາມເຂົ້າມາເລີຍ ພີ່ນ້ອງເນາະ. ໂທກໍບໍ່ຕິດ. ແລ້ວມາກັບໃຜບາດແລ້ວ? ມາລົດອັນນັ້ນແຫຼະ ຈັກໃຜ ໄທບ້ານເຮົາລະ ແຕ່ວ່າບໍ່ຮູ້ຈັກເຂົາ. ອ້າວ ໄປຢືນຢູ່ແລ້ວ ເຂົາຖາມບໍ່ເມືອບໍ່ວະ? ເມືອຫວະ. ໝູ່ບໍ່ ຄືໃດ? ຫຼາຍຄົນ ເຂົາເຈົ້າຂີ່ລົດໄຖ. ເຂົາຂີ່ລົດໄຖມາ. ແມ່ນ. ຂີ່ລົດໄຖມານຳເພິ່ນ. ໂດຍ. ອ້າຍຄືບໍ່ເຫັນຊະ ຄືບໍ່ສວນທາງກັນ? ຈັກແຫຼະ ແຕ່ລົດໄຖນະ ມັນມີປະມານສອງສາມຄົນແລ້ວໃນລົດໄຖນະ. ກໍບໍ່ໄດ້ສັງເກດ ໂຕກໍບໍ່ເຫັນອ້າຍບໍ່ຕອນອອກເມືອ? ຈັກແຫຼະ. ເພາະວ່າໂຕໄປແປງຫາຢູ່ກາຍຂົວເນາະ. ໂດຍ. ອ້າຍເລີຍອັນ ໄປຈອດບ່ອນແຖວຂົວຫັ້ນແຫຼະ ຈອດແລ້ວໂທຫາ ຄລິບກໍມີຢູ່ ພີ່ນ້ອງ ທີ່ວ່າຊິຖ່າຍຄລິບມາສົ່ງນ້ອງນ້ອຍ ແລ້ວບັດນີ້ບໍ່ເຫັນນ້ອງເພິ່ນ ນ້ອງບັດໄຊກໍເລີຍບໍ່ໄດ້ຖ່າຍ ຖ່າຍໄດ້ປະມານ 3 ນາທີແຫຼະ ໂທຫາບໍ່ຕິດ ພີ່ນ້ອງເອີຍ. ໂດຍ. ກໍເລີຍວ່າຕັດສິນໃຈຂຶ້ນໄປຫາສາຍຟ້າເລີຍເມື່ອວານນີ້ ແລ້ວກະເມືອເມື່ອວານນີ້ ເມືອໄວແດ່ເມື່ອວານນີ້ ພີ່ນ້ອງເອີຍ ເມືອແຕ່ເວັນແດ່ເມື່ອວານ ນ້ອງບັດໄຊເມືອຕັ້ງແຕ່ 3 ໂມງເຄິ່ງ ຂຶ້ນໄປຫານ້ອງສາຍຟ້າ ແລ້ວກະອອກເມືອເລີຍ ພີ່ນ້ອງເນາະ. ດີແລ້ວ ບໍ່ເປັນຫຍັງກະດີ ເພາະວ່າບໍ່ໄດ້ແມ່ນຫຍັງດອກ ພີ່ນ້ອງເອີຍ. FC ຫຼາຍຄົນເພິ່ນກໍເປັນຫ່ວງ ເພື່ອໃຫ້ເຂົ້າມາວານນີ້ກໍຕິດຕໍ່ຫາກໍບໍ່ໄດ້ຫັ້ນນະ. ໂດຍ. ແມ່ນວ່າ ຢາກປ່ຽນເຂົ້າໜ່ວຍນັ້ນ ແຕ່ຈັກຫຼິ້ນກໍເສຍດາຍໜ່ວຍເກົ່າບາດນີ້. ຮະ? ເສຍດາຍໜ່ວຍນັ້ນ. ແບບໃດກໍຢາກອັນ ເອົາເຟສ ຢາກຫຼິ້ນໜ່ວຍໃໝ່. ໂດຍ. ແຕ່ໜ່ວຍເກົ່າກໍຍັງເສຍດາຍ. ແມ່ນ. ເຮົາກໍຫຼິ້ນເບິດສອງ ໂຕອັນເບີໃຫ້ໂຕໃຫຍ່ມາໃສ່ໂຕນີ້ແລ້ວຫວາ ໜ່ວຍໃໝ່ແລ້ວຫວາ? ເຮົາອອກແລ້ວ ເຮົາອອກ ເຮົາອອກຄືນແລ້ວ ອອກຄືນແລ້ວ. ໂອ້ งั้ນເອົາເບີມາໃສ່ ກໍຄືເປີດຮອດເອົາກໍໄດ້ ເປີດຮອດເອົາ ມັນກໍບໍ່ເປິງເນັດ ອັນ ບໍ່ເປິງແບັດ. ຖ້າວ່າບໍ່ຢາກຍ້າຍກະຫຼິ້ນສອງໜ່ວຍ ກໍມີແຕ່ຊື້ເບີໃສ່ຕື່ມຕົວໜ່ວຍນະ. ບໍ່ ບໍ່ຢາກຊື້ກໍເປີດຮອດເອົາກໍໄດ້ ຄັນວ່າບໍ່ຢາກຍ້າຍຂໍ້ມູນມາ. ຄັນຊິຫຼິ້ນສອງໜ່ວຍເລີຍກະ ຄືວ່າຊິໃຫ້ພໍ່ໃຫ້ອ້າຍກໍແລ້ວແຕ່. ໂດຍ. ຄັນໄດ້ໃສ່ໜ່ວຍດຽວ ຄັນວ່າຍ້າຍຂໍ້ມູນມາກະໃສ່ໜ່ວຍດຽວກໍປານໄດ້ແລ້ວ ບໍ່ໄດ້ເຮັດອີ່ຫຍັງ ມີແຕ່ໂທຫາຜູ້ບ່າວຊື່ໆ ພີ່ນ້ອງເນາະ. ຄັນວ່າເຮັດວຽກຄືຊຸມອ້າຍ ຖ່າຍຄົງຖ່າຍຄລິບ ຂະໜາດອ້າຍແຕ່ກີ້ຍັງໃຊ້ແຕ່ໜ່ວຍດຽວໜຶ່ງ. ໂດຍ. ອັນນີ້ກະທາງສາວເບວເພິ່ນວ່າຊິມາເຮັດນຳແຫຼະ ກໍເລີຍວ່າເອົາໂທລະສັບໜ່ວຍເກົ່າໜ່ວຍນີ້ແຫຼະ ພີ່ນ້ອງເນາະ. ແຕ່ກີ້ໃຫ້ນ້ອງສາວໃຊ້ ໜ່ວຍນີ້ກະເປັນໂທລະສັບໜ່ວຍເກົ່າຂອງນ້ອງບັດໄຊ ພີ່ນ້ອງເອີຍ. ມັນກໍຢາກຊ້າໆແດ່ ແຕ່ກໍໃຊ້ໄດ້ຢູ່ ພີ່ນ້ອງເນາະ. ກິນເຂົ້າກິນນ້ຳແລ້ວບໍ່? ກິນໝາກໂມກັບອັນນັ້ນຫຍັງເຂົ້າ. ກິນໝາກໂມກັບເຂົ້າ. ບໍ່ ກິນໝາກໂມອີ່ມແລ້ວກັບ ສາລີ. ກິນໝາກໂມກັບສາລີ. ໂທຫາມື້ເຊົ້ານີ້ກໍບໍ່ຕິດອີກ ມື້ເຊົ້ານີ້ ຄືວ່າບໍ່ຢູ່ ໂອ້ ວ່າສ່ຽງມັນເດ້ພີ່ນ້ອງເນາະ ສ່ຽງດວງອີກວ່າ ເວົ້າກັບແມ່ລີ ເຫັນແມ່ລີຢູ່ອັນເຮືອນພໍ່ຊ່າງ ໂທທາງ ເອົາເບີນຳແມ່ລີໂທຫາກໍບໍ່ຮັບ ຫາສາກໂທລະສັບໄປຍ່ຽວແດງ ໄປຍ່ຽວແດງ ກໍເລີຍຕັດສິນໃຈວ່າ ເອົ້າ ໃດກໍເປັນແຫຼະອ້າຍເອີຍວ່າ ວັດດວງລອງເບິ່ງ ເວົ້າແລ້ວກໍລືມແຊັດບອກອ້າຍລີເດ້ ຍັງແຊັດບອກລາວກ່ອນ ລາວວ່າລາວຊິເຂົ້າມາຫາຢູ່ເດ້ນະ. ໂດຍ ເຫັນຢູ່ຫາກໍເບີໃຜ ເຮົາໄປຍ່ຽວແດງເດ້. ຢູ່ໜ້າພີ້. ແລ້ວກໍ ບ່າວລີ ບ່າວລີ ໂດຍອ້າຍ ທາງນ້ອງນ້ອຍເພິ່ນຢູ່ນາຢູ່ເດີອ້າຍເດີ. ເພິ່ນຊິເຂົ້າມາຢູ່ທາງບ່າວລີກໍໄດ້ພີ່ນ້ອງເນາະ. ອັນນີ້ເພິ່ນ ທີແລກນ້ອງມາໄຊກໍວ່າຊິແວະພໍ່ຊ່າງກ່ອນ ແຕ່ວ່າຢ່າແຫຼະວ່າມັນສວຍແຮງພີ່ນ້ອງເອີຍ ກໍເລີຍຂຶ້ນມາຫາທາງນ້ອງນ້ອຍເລີຍ. ພໍ່ຊ່າງເພິ່ນເມືອແລ້ວບໍ່? ແມ່ນ ເມືອແລ້ວໄດ໋. ແລ້ວເບິດແລ້ວໄດ໋. ແລະ ເມື່ອວານນີ້ບໍ່? ວານນີ້ຄືໄດ້ເຫັນຢູ່ໃນຄລິບ. ອ້າຍກໍບໍ່ຮູ້ໂຕນີ້ ຈັກວ່າໜ້າຈະວານນີ້ແຫຼະ ລາວເວົ້າວ່າມື້ວານນີ້ລາວວ່າ ມື້ວານນີ້ຕອນລາວໄປຖ່າຍຄລິບຫັ້ນ ລາວວ່າຊິເມືອເລີຍ ລາວວ່າແລ້ວເລີຍ ຊິເມືອ. ໂດຍ ແລະ ບາງເທື່ອລາວຫາກໍເມືອເຊົ້ານີ້ກໍມີ ກໍບໍ່ຮູ້ຄືກັນ. ໂດຍ. ເອົາ ຖືວ່າເຈີແລ້ວເດີພີ່ນ້ອງ ເຈີແລ້ວທາງນ້ອງນ້ອຍພີ່ນ້ອງເນາະ. ໂດຍ ປອດໄພ ຍັງຄົບ 32 ພີ່ນ້ອງເນາະ. ຄົບເບິດ ຄົບເບິດເນາະ. ແກ້ວເດ້ ບໍ່ໄດ້ຫັກ ບໍ່ໄດ້ແຕກໄປທາງໃດບໍ່? ບໍ່ ຢ້ານວ່າແຂ້ວມັນໄປຕຳລົ້ມມັນສະກີ ຢ້ານແຂ້ວຫັກ ແຕກຢູ່ທາງໃນ. ເອີຍ ພີ່ນ້ອງເນາະ ເອົາ ດີແລ້ວ FC ເພິ່ນກໍຊິຫາຍຫ່ວງພີ່ນ້ອງເນາະ. ໂດຍ ຫຼາຍຄູ່ຫຼາຍຄົນກໍວ່າ ພັດໄຊເອີຍ ໄປນຳນ້ອງແດ່ວ່າເນາະ. ໂດຍ ໄປນຳກໍຈັກຊິນຳແນວໃດແຫຼະພີ່ນ້ອງເອີຍ ເພາະວ່າໂທຫາໂທບໍ່ໄດ້ ບໍ່ຮູ້ບ່ອນນຳຄືກັນ ເພາະວ່າບໍ່ແມ່ນຖິ່ນນ້ອງພັດໄຊອັນນີ້ກໍໄດ້. ໂດຍ ອັນຈົນມີທາງຜູ້ຫຼັກຜູ້ໃຫຍ່ເພິ່ນກໍ ລຸງອັນນ່າ ຜູ້ເພິ່ນຊື້ຕົ້ນໝາກມ່ວງໃຫ້ເຈົ້າ ເພິ່ນກໍວ່າ ໄປນຳເບິ່ງນ້ອງແດ່ລູກເອີຍ ວ່າດຽວພໍ່ຊິເຕີມນ້ຳມັນໃຫ້ວ່າ. ໂດຍ ນຳກໍຈັກຊິນຳຢູ່ໃສ ມື້ວານນີ້ບໍ່ຮູ້ເດ້ພີ່ນ້ອງເອີຍ. ໂດຍ ແລ້ວກໍທາງນ້ອງເພິ່ນກໍໂທມາວ່າ ວ່າເຮົາມາແລ້ວເດີ ຊັ້ນຊີ້ ກໍເລີຍວ່າຫາຍຫ່ວງພີ່ນ້ອງເນາະ. ໂດຍ ນີ້ກໍຈັກວ່າໄດ້ໂທລະສັບກໍກົ້ນມັນຢາກຕາຍເລີຍ ເຮົາສາກເອົາໄຟອັນນີ້ນະ. ກົ້ນໜ່ວຍເກົ່າເຮົາບໍ່? ກໍບໍ່ສາກເລີຍໂຕນັ້ນ ເຮົາວ່າ power bank ກໍມີ. ກໍບໍ່ສາກເລີຍ ເພາະອັນນ່າ ສາກ power bank ເອົາ ແມ່ນໂຕສາກ ຫຼືໂຕນອນ ຫຼືໂຕຫຼິ້ນອັນນັ້ນ ມັນບໍ່ຈັກ ງັດມັນບໍ່ຈັກ. ບໍ່ ເວລາເຮົາສາກໃສ່ໄຟນະ ມັນຢາກຕາຍ. ຫາກະຖ່າຍ ຊິປະໜ່ວຍເກົ່າ ເສຍດາຍວ່າຈະຫຼິ້ນໜ່ວຍໃໝ່. ຈັກແບບໃດເດ້. ງ່າຍໆ ກໍຊິຖິ້ມຂອງເກົ່າ ໄປເອົາຂອງໃໝ່ ກໍຍັງເສຍດາຍຢູ່ ພີ່ນ້ອງເອີຍເນາະ. ໂດຍ ໂຕເກົ່າກໍຍັງໃຊ້ຄັກຕິ. ໂດຍ ໂຕໃໝ່ກໍຢາກໃຊ້. ໂດຍ ເອົາ ນີ້ແຫຼະ ໃນໃຈຢາກໄດ້ທັງສອງ ເວົ້າຢູ່. ໃຜໃຈກໍເຈັບ. ໃຜໃຈກໍເຈັບ ຄັນເປັນໄປໄດ້ກໍຢາກໄດ້ທັງສອງ. ແມ່ນແຫຼະ. ເອົາ ຊະພີ່ນ້ອງເນາະ ໂອເຄຊະ ຈັກນາທີແຫຼະ? ໂອເຄລະ 18 ພີ່ນ້ອງເນາະ. ເມື່ອວານນີ້ກໍຄົມອັນນັ້ນກໍພໍເພິ່ນ ເປັນຈັ່ງໃດຕົ້ນມະມ່ວງ ເບິ່ງກ່ອນໄປ ພົດແລ້ວບໍ່? ຄືເກົ່າ. ຂຽວຢູ່ບໍ່? ເຈົ້າວ່າໃບເບິດແລ້ວບໍ່ຈັກ? ຍັງ. ເບິ່ງກ່ອນພີ່ນ້ອງເອີຍ ກົດເບິ່ງຕົ້ນມະມ່ວງກ່ອນ ພົດແລ້ວມື້ນີ້. ຈັກເຮົາໄປຍ່ຽວມົດແດງ. ຕາຍ ຍັງໃສ່ແລ້ວ. ຍັງບໍ່ທັນໄດ້ຫົດ. ວານນີ້ກໍອ້າຍໄດ້ຫົດໃຫ້ນີ້. ໂດຍ ຂໍຂອບໃຈຫຼາຍໆເດີ. ວານນີ້ນະ ບອກໃຫ້ເຮັດຮົ້ວກໍຍັງບໍ່ທັນເຮັດເນາະ ຍັງບໍ່ມີໃຜເຮັດຊ້ຳຮົ້ວກະ. ພໍເຮົາໄປນາພຸ້ນ. ງາມເດ້. ແລະ ໃຫ້ມັນຕິດປະມານທິດສອງທິດພຸ້ນແຫຼະເນາະ. ແມ່ນລະບໍ່? ຈັ່ງ ຈັ່ງເປັນໃບເປັນຫຍັງປົ່ງ ແມ່ນຫຍັງດອກນີ້ ຄັນບໍ່ເຮັດຮົ້ວແລ້ວເບິ່ງແດ່ນີ້ ຫ້ຽນກວ່າເກົ່າ. ແລະ ມີແຕ່ວ່າງກ່ອນ ຄັນວ່ານັ້ນກະພາກັນເຮັດເດີ. ໂດຍ ແລ້ວອ້າຍວ່າກໍຊິເຮັດນຳຢູ່. ໂດຍ ທາງພໍ່ລຸງລາວແນະນຳມາຢູ່ ຄວາມໝາຍລາວຈັກແບບໃດພີ່ນ້ອງເນາະ. ລາວບອກວ່າຕົ້ນມະມ່ວງໃຫ້ເຮັດເປັນສາມຫຼ່ຽມກໍໄດ້ ລາວວ່າ ແລ້ວເອົາຖົງຢາງມາຫ້ອຍ ແລ້ວກັນງົວ ບໍ່ໃຫ້ງົວຢ້ານ ບໍ່ ລາວບໍ່ຢາກເຮັດຮົ້ວ ກໍລາວບໍ່ຢາກເຮັດຮົ້ວເຮັດຮາວຫັ້ນນະ. ເຮັດແບບ ຄ້າຍໆແບບວ່າ ເອົາໄມ້ມາສັກໄວ້ສາມຫຼ່ຽມບໍ່? ແມ່ນ. ເຮັດເປັນສາມຫຼ່ຽມ ເຮັດຊັນຂຶ້ນເບິດ. ເຮັດຊັນຂຶ້ນ ສາມຫຼ່ຽມຊັນຂຶ້ນແລ້ວເອົາຖົງຢາງມາມັດວ່າ. ເຂົ້າໃຈແລ້ວ. ງົວມັນກໍບໍ່ນັ້ນແຫຼະເພິ່ນວ່າ ແຕ່ກໍມັນບໍ່ຢູ່ແຫຼະພີ່ນ້ອງ ຄັນແນວວ່າທາງທີ່ດີເຮັດຮົ້ວໂລດ. ໂດຍ. ກັນເຜື່ອມັນໃຫຍ່ ຄັນມັນໃຫຍ່ຊ່ຳໂຕນັ້ນກໍວິດແຫຼະ ມ້າງອອກ ມັນໃຫຍ່ຊ່ຳນັ້ນແລ້ວກໍ ໂດຍ. ຈັກຊິຈັກປີ ຈັ່ງຊິຊ່ຳນັ້ນເນາະ. ແມ່ນໆ ບໍ່ ມ່ວງນີ້ມັນບໍ່ສູງດອກ. ແມ່ນບໍ່? ບໍ່ສູງຊ່ຳນີ້ດອກ ມັນຊິໝາກປະມານພຽງຫົວຫັ້ນນີ້ ມັນກໍໝາກແລ້ວ ບໍ່ຮອດພຽງຊ່ຳນະ. ກົກມ່ວງເຕ້ຍ. ແມ່ນ ກໍມ່ວງເຕ້ຍນີ້ເບິ່ງ. ຄືຄົນ ນີ້ຄືກັນໄດ້ ເວລາກິນ ຄືຄົນ ປິດເອົາງ່າຍ. ຄົນເພິ່ນຈັກໜ້ອຍ ມັນຕົ້ນ ຊື້ມາຕົ້ນສູງ ບັດຄົນເຕ້ຍເນາະ ເອົາບໍ່ເຖິງອີກ. ໄປຊະ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກໍປະມານນີ້ກ່ອນເນາະພີ່ນ້ອງເນາະ. ຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ກ່ອນ ຖືວ່າມາຮອດເຮືອນນ້ອງນ້ອຍປອດໄພມື້ນີ້ກໍໄດ້ເນາະ. ແລ້ວກໍໄດ້ເຈີນ້ອງນ້ອຍມື້ນີ້. ໂດຍ ຄົບສົມບູນ 32 ຢ່າງ ພີ່ນ້ອງເອີຍ. ເອົາ ໂອເຄ ໂອເຄ ໄປເດີ ຈັ່ງວ່າກັນ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ຂອບຄຸນຂອບຄຸນພໍ່ແມ່ FC ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ທັງນ້ອງພັດໄຊ ທັງນ້ອງນ້ອຍ ທັງສາວເບວ ພີ່ນ້ອງເນາະ. ຝາກຄອມເມັນເຂົ້າມາ ເລກແມງມຸມແລ້ວຊິອອກ. ແມ່ນບໍ່? ແມ່ນ ແມງມຸມອີກແລ້ວ. ກໍນຳມື້ນັ້ນກໍແມງມຸມ ບໍ່ຈື່ໄດ້ເດີວ່າ ເບິດ 50 ພັນ ພີ່ນ້ອງ ມື້ນະ ມັນຈັບຄໍເສື້ອເຈົ້າວ່າແມງມຸມຊິອອກ ເບິດ 50 ພັນ. ອັນນີ້ກໍຄືກັນ ນຳເບິ່ງ ມັນເຖື່ອຖືກເດ້. ບໍ່ນຳ ມື້ຄືນນີ້ກໍບໍ່ຖືກຊ້ຳ ພີ່ນ້ອງເອີຍ. ໃຜ? ບ່າວບີ. ຊື້ອັນເລກອັນນັ້ນກໍບໍ່ຖືກ ເລກຫຍັງນໍ ລືມໄປ. ເລກໜ້າ ເລກໜ້າບໍ່ອອກ. ຈະຊື້ເລກມ້າ. ຄືຊື້ເລກມ້າມື້ຄືນ ເພາະວ່າຝັນວ່າຕຳຫຼວດນັ້ນເອົາລົດຈັກຕົວອ້າຍຂີ່ມາ ລົດເວຟຫັ້ນແຫຼະ ຈອດຢູ່ຂ້າງທາງ ໂຫຼດຄລິບຢູ່ ເພິ່ນວ່າຈອດບໍ່ໄດ້ເດ້ ວ່າຢູ່ບ່ອນນີ້ ໄໝວ່າຜິດກົດລະບຽບວ່າ ມາຍຶດ ຈັບຍໍຂຶ້ນລົດເພິ່ນ. ໂດຍ. ເພິ່ນກະອັນນັ້ນ ຕຳຫຼວດກັບຕຳຫຼວດແບບວ່າຄ້າຍໆຕຳຫຼວດປອມຫັ້ນນະ ຕຳຫຼວດຄືແບບບໍ່ແມ່ນຕຳຫຼວດແທ້ ພີ່ນ້ອງເອີຍ ໃສ່ຊຸດ ໂດຍ ແບບທຳມະດາ ແຕ່ງຕົວແບບນີ້ມາຫັ້ນນະ. ໄປເດີ ຈັ່ງວ່າກັນ ຢູ່ດີມີແຮງ ພີ່ນ້ອງ ບາຍບາຍ ສຳລັບຄລິບນີ້ໄປແລ້ວ ສະບາຍດີ ສະບາຍດີ ສະບາຍດີ.